ທ່ານຜູ້ຊົມ ມານີ້ຊິພາໄປເບິ່ງຄອມເມັນແອັບໄທ. ອຸດສ່າຕັ້ງຊື່ເຟສເປັນພາສາໄທ, ອຸດສ່າຄອມເມັນເປັນພາສາໄທແລ້ວ, ແຕ່ເຂົາກໍຈັບໄດ້ວ່າເປັນຂະເໝນຄືເກົ່າ. ເປັນຫຍັງຮູ້ບໍ່? ກໍຍ້ອນວ່າສັນດານ ແລະ ກະບວນຄວາມຄິດມັນຖ່າຍທອດອອກມາທາງພັນທຸກຳ, ທາງສັນດານ. ຄິດແບບໃດກໍຄອມເມັນອອກມາແບບນັ້ນ, ເຂົາກໍເລີຍຮູ້ວ່ານີ້ເປັນສັນດານ. ຈິງໆແລ້ວພວກນີ້ນະ, ຂະເໝນພວກນີ້ນີ້ ຢາກເປັນຄົນໄທ ເປັນດີ້ນໆຢູ່. ບໍ່ແມ່ນວ່າຢາກເຄມເອົາຢ່າງດຽວເລີຍ, ເຂົາຢາກເປັນໄທ. ເບິ່ງເຂົາມັກໃນຄວາມເປັນໄທ ທຸກສິ່ງທຸກຢ່າງ, ເຫັນໄທເປັນຢ່າງໃດ ຢາກໄດ້ ຢາກເປັນ ຢາກເປັນ ເປັນດີ້ນໆຢູ່. ໂອ້ຍ ອາຍເດ້ ຈັກຊິເອົາໜ້າໄປໄວ້ໃສ, ອາຍແທນເດ້ ຈະແມ່ນຢາກເປັນໄທເນາະສູ. ເຄສນີ້ນາງມາຖະຫຼົ່ມໃນຄລິບພີ່ປາທີ່ວ່າເພຈລາວປິວນະ, ພີ່ປາສາວໄທໃນນໍເວທີ່ວ່າເພຈລາວປິວ ເນື່ອງຈາກວ່າລາວໄດ້ເງິນຫຼາຍລາວວ່ານະ. ນາງກໍມາຄອມເມັນວ່າ ເງິນທີ່ໄດ້ມາຈັກດ່າຂະເໝນວ່າງັ້ນເຖາະ, ຖ້າໄມ່ໄດ້ດ່າຂະເໝນໄມ່ມີອະໄລກິນ ວ່າຊັ້ນ. ແໝ ມຶງຊ່າງມີຕາຫາມີແວວໃໝ່ນະ, ມຶງບໍ່ເຫັນຊີວິດການເປັນຢູ່ເຂົາຕິຢູ່ຕ່າງປະເທດນະ. ເຖິງເພຈເກົ່າຈະປິວ ອາດຈະເນື່ອງດ້ວຍວ່າຄອນເທັນດ່າຂະເໝນ, ເພຈໃໝ່ລາວຕັ້ງຂຶ້ນມາ ລາວກໍດ່າຂະເໝນຄືເກົ່າ. ລາວບໍ່ໄດ້ແຄວ່າຊິໄດ້ເງິນຫຼືບໍ່ໄດ້ເງິນ, ໄອ້ເພຈເກົ່າລາວກໍບໍ່ໄດ້ແຄວ່າຊິໄດ້ເງິນຫຼືບໍ່ໄດ້ເງິນ. ຂໍແຕ່ລາວໄດ້ຈັດຂະເໝນ. ສູບໍ່ຕ້ອງຢ້ານເຫງົາດອກ, ພີ່ປາກັບມາແລ້ວ, ຟື້ນຄືນຊີບມາລຽບຮ້ອຍ, ຊື່ເພຈໃໝ່ວ່າສາວໄທໃນຕ່າງແດນນະຈະ, ຂະເໝນແອັບໄທ, ຂະເໝນຢາກເປັນໄທ.